ສາວ ງາມບໍ່ພີ່ນ້ອງ? ນີ້ເນາະ ຜູ້ສາວ. ຄລິບນີ້ຊິພາພີ່ນ້ອງໄປຕໍ່ພາສປອດເນາະ ສຳລັບຄົນລາວທີ່ມາທຳງານຢູ່ໄທພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກຳລັງຍ່າງອອກໄປຖ້າລົດເນາະພີ່ນ້ອງ. 2 ເດືອນໄປເທື່ອໜຶ່ງເນາະພີ່ນ້ອງເນາະ ເຮົາກະຊິຣີວິວໄປເບິ່ງວ່າມັນເປັນຈັ່ງໃດເນາະພີ່ນ້ອງເນາະ. ກະເປັນກຳລັງໃຈໃຫ້ທຸກຄົນ ອ້າຍນ້ອງຄົນລາວເຮົາມາເຮັດງານຢູ່ໄທເນາະ ເພາະວ່າ ກໍເຂົ້າໜ້າຮ້ານແລ້ວເນາະ. ເຫັນບໍ່ ຕອນນີ້ກໍອອກຈາກດ່ານແລ້ວພີ່ນ້ອງ. ອ້າວ ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບານາແຊນແນວຄືເກົ່າພີ່ນ້ອງ. ຄລິບນີ້ຊິພາພີ່ນ້ອງໄປຕໍ່ພາສປອດເນາະ ສຳລັບຄົນລາວທີ່ມາທຳງານຢູ່ໄທພີ່ນ້ອງເນາະ. ເຮົາບໍ່ທັນໄດ້ເຮັດ MOU ເນາະ ກໍເຮັດອັນນີ້ໄປກ່ອນເນາະ. ມາກັບບ່າວພຸດເຮົາເນາະ. ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ, ເຮົາກໍຊິໄດ້ໄປຕໍ່ບັດອີກ. ຄັ້ງນີ້ເປັນຄັ້ງເທົ່າໃດວະ? ຄັ້ງທີສາມເນາະ. ຄັ້ງທີສາມເນາະ. 2 ເດືອນໄປເທື່ອໜຶ່ງ. 2 ເດືອນໄປເທື່ອໜຶ່ງເນາະພີ່ນ້ອງເນາະ. ເຮົາກໍຊິຣີວິວໄປເບິ່ງວ່າມັນເປັນຈັ່ງໃດເນາະພີ່ນ້ອງເນາະ. ກະເປັນກຳລັງໃຈໃຫ້ທຸກຄົນ ອ້າຍນ້ອງຄົນລາວເຮົາມາເຮັດງານຢູ່ໄທເນາະ, ເພາະວ່າຊ່ວງນີ້ກໍອົດທົນແດ່ ເມື່ອຍແດ່ ເພາະວ່າມັນໄກຫຼາຍພີ່ນ້ອງເອີຍ, ການເດີນທາງເຮົາກໍລຳບາກ. ຊ່ວງນີ້ກໍຝົນຕົກເກືອບທຸກວັນເນາະພີ່ນ້ອງເນາະ. ເປັນຈັ່ງໃດກໍຝາກໃຫ້ເປັນກຳລັງໃຈໃຫ້ພີ່ນ້ອງຄົນລາວເຮົາມາເຮັດງານຢູ່ໄທເນາະພີ່ນ້ອງເນາະ. ຈັ່ງໃດກໍສູ້ໆ ຜ່ານໄປໄດ້ນຳກັນເນາະ. ດຽວເຮົາມາເບິ່ງກັນ ເຮົາກໍຊິຣີວິວໃຫ້ພີ່ນ້ອງເບິ່ງເນາະ. ໄປຍາມໃດເຮົາກໍຊິໃຫ້ເບິ່ງ ໃຫ້ພີ່ນ້ອງເບິ່ງຄົນຢູ່ບ້ານວ່າມັນເປັນຈັ່ງໃດຈັ່ງໃດເນາະພີ່ນ້ອງ, ສະຖານະການມັນ. ພາໄປເບິ່ງຜູ້ສາວເນາະ. ພາໄປເບິ່ງສາວໜ້ອຍເນາະພີ່ນ້ອງເນາະ. ຊີວິດຄົນໂສດຈັ່ງຊີ້ເນາະ, ຕ່າງຄົນຕ່າງໂສດ ຄົນຂີ້ເຫງົາເນາະພີ່ນ້ອງເນາະ. ດຽວເຈີກັນເນາະພີ່ນ້ອງເນາະ. ຄລິບນີ້ກໍມີຫຍັງຫຼາຍ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ຊ່ອງບານາແຊນແນວເນາະພີ່ນ້ອງ. ຝາກຊ່ອງເນາະພີ່ນ້ອງເນາະ ບານາແຊນແນວ ຝາກເປັນກຳລັງໃຈໃຫ້ພວກເຮົາເນາະ ເຮັດຄລິບຕໍ່ໄປເນາະພີ່ນ້ອງ. ຊ່ວງນີ້ກໍງານຫຼາຍ ຕ່າງຄົນຕ່າງບໍ່ມີເວລາຫາກັນ ມີແຕ່ 2 ເດືອນມາຫາກັນເທື່ອໜຶ່ງ ເຮົາໄປຕໍ່ບັດຫັ້ນນະພີ່ນ້ອງ ເພາະວ່າມັນງານຫຼາຍຊ່ວງນີ້. ດຽວເຈີກັນເນາະພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງເອີຍ, ຄົນລາວມາຕໍ່ບັດຢູ່ທາງຝັ່ງໄທກໍຫຼາຍຂະໜາດພີ່ນ້ອງເອີຍ, ແຕ່ລະມື້ກໍຖືວ່າຫຼາຍຮ້ອຍຄົນເລີຍພີ່ນ້ອງ. ໄປເວົ້າຫຼາຍຢ່າຫ່າງເນາະ, ກໍຮູ້ໆກັນຢູ່ເນາະ, ເສດຖະກິດທາງບ້ານເຮົາກໍບໍ່ຄ່ອຍດີປານໃດ ກໍເລີຍພາກັນຂຶ້ນມາພີ້ແຫຼະ ກທມ ເພື່ອຄວາມຢູ່ລອດເນາະ. ແມ່ນ ເພື່ອອະນາຄົດພີ່ນ້ອງເອີຍ. ເມື່ອຍສ່ຳໃດກໍສູ້ເອົາເນາະ ເພາະວ່າ ຄືວ່າແຫຼະພີ່ນ້ອງ ຄວາມຈົນເນາະ ຕ້ອງທົນໄດ້ໄປ. ເວົ້າຫຼາຍຢ່າຫ່າງ ເຮົາໂທຫາລົດຕູ້ເນາະ, ດຽວເຂົາຊິມາຮັບຈັກທຸ່ມ ບ່າວພຸດ? ປະມານ 3 ທຸ່ມເນາະ, ເຂົາບອກໃຫ້ເຮົາໄປຢືນລໍເນາະ. ອັນນີ້ກໍປະມານ 2 ທຸ່ມກວ່າ ຫຼືຊິເຂົ້າ 3 ທຸ່ມເນາະພີ່ນ້ອງ, ເຮົາກໍຊິໄດ້ໄປລະ ໄປລໍຢູ່ໜ້າປາກຊອຍເນາະ. ແມ່ນ ທີ່ເກົ່າທີ່ເດີມເນາະ ເນາະ. ໄປພີ່ນ້ອງ ລໍດູນຳກັນ, ດຽວຊິພະຍາຍາມຊູມໃຫ້ພີ່ນ້ອງໄດ້ເບິ່ງເນາະ, ເບິ່ງສາວສ່ຳໜ້ອຍ ສາວລາວເນາະ ທີ່ມາທຳງານຢູ່ໄທກໍຖືວ່າຫຼາຍຢູ່. ດຽວຊິພະຍາຍາມເກັບພາບບັນຍາກາດດີໆໃຫ້ພີ່ນ້ອງໄດ້ເບິ່ງ. ໄປ ເອົາເນາະພີ່ນ້ອງເນາະ, ຕອນນີ້ເຮົາກຳລັງຍ່າງອອກໄປຖ້າລົດເນາະພີ່ນ້ອງ ກັບເສຍພຸດສອງຄົນ. ຝົນກໍຕົກ ເຮົາກໍເຊົາພີ່ນ້ອງເອີຍ. ບັນຍາກາດ ກຳລັງຍ່າງໄປພີ່ນ້ອງ, ກຳລັງມີເວລາເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ດົນໆເທື່ອໄດ້ລົງຄລິບພີ່ນ້ອງເອີຍ, ວ່າຊິພະຍາຍາມລົງໃຫ້ປະມານທິດລະສອງສາມເທື່ອ, ກໍບາງເທື່ອກໍຄາວຽກຈັ່ງຊີ້ ກໍບໍ່ໄດ້ລົງພີ່ນ້ອງ. ໄປ ລໍລຸ້ນນຳກັນພີ່ນ້ອງເອີຍ. ຍັງຊິເວົ້າແນວບໍ່ ເສຍພຸດເນາະ? ໄປໆ ພີ່ນ້ອງ ໄປນຳກັນ ໄປຫຼິ້ນ ສປປ ລາວນຳກັນ ເດືອນລະສອງເທື່ອ ໄປຫຼິ້ນໜອງຄາຍເນາະ ທ່ຽວໜອງຄາຍພີ່ນ້ອງ ໜອງຄາຍ. ພາພີ່ນ້ອງໄປຊົມບັນຍາກາດທາງພາກອີສານ. ລົດກໍບໍ່ຮູ້ວ່າໃກ້ຊິມາໄດ້ຫຼືບໍ່ເນາະ. ພາພີ່ນ້ອງວ່າຫຼາຍໆ ຢ່າໃຫ້ຢາຍຫ່າງ ໄປກັນເລີຍ. ເອົາເນາະພີ່ນ້ອງເນາະ, ຫຼັງຈາກເຮົາຂຶ້ນລົດຕູ້ມາແລ້ວ ຕັດພາບມາຕອນນີ້ກໍເປັນ 6 ໂມງເຊົ້າ ເຮົາກໍຊິຮອດໜ້າດ່ານເນາະພີ່ນ້ອງເນາະ. ຕອນນີ້ກໍແຈ້ງແລ້ວພີ່ນ້ອງເອີຍ. ດຽວເຮົາຊິຖ່າຍພາບບັນຍາກາດເຂົ້າໜ້າດ່ານໃຫ້ພີ່ນ້ອງໄດ້ຊົມໄດ້ເບິ່ງເນາະ ວ່າບັນຍາກາດເປັນແນວໃດພີ່ນ້ອງ, ໄປດູນຳກັນເລີຍ. ເອົາເນາະພີ່ນ້ອງເນາະ, ຕອນນີ້ເຮົາກໍເຂົ້າໜ້າດ່ານມາແລ້ວເນາະພີ່ນ້ອງ. ເຮົາປ້ຳບັດແລ້ວ ເຂົາເຈົ້າກໍສົ່ງບັດໄປປ້ຳຢູ່ຝັ່ງລາວ ແລ້ວເຮົາກໍຖ້າແຕ່ຢູ່ຝັ່ງໄທເນາະ. ສ່ວນເຮົາກໍຊິບໍ່ໄດ້ຂ້າມໄປຝັ່ງລາວພີ່ນ້ອງເອີຍ ເພາະວ່າມັນຫຍຸ້ງຍາກຫຼາຍຂັ້ນຕອນເນາະ. ດຽວເຂົາເຈົ້າໄປປ້ຳມາໃຫ້ເຮົາແລ້ວ ເຮົາກໍປ້ຳເຂົ້າໄປເລີຍເນາະພີ່ນ້ອງເນາະ. 20 ບໍ່? ຕັດພາບມາຕອນນີ້ກໍເປັນເວລາປະມານ 8 ໂມງເຊົ້າເນາະພີ່ນ້ອງເນາະ, ເຮົາກໍຢືນເຄົາລົບທຸງຊາດພີ່ນ້ອງເອີຍ. ຫຼັງຈາກເຮົາເຄົາລົບທຸງຊາດແລ້ວ ເຮົາກໍຊິໄດ້ຖ່າຍຜູ້ສາວໃຫ້ພີ່ນ້ອງໄດ້ເບິ່ງ ຄືຄຳເວົ້າທີ່ເຮົາເວົ້າແຕ່ຕົ້ນຄລິບເນາະ ວ່າເຮົາຊິຖ່າຍຜູ້ສາວໃຫ້ພີ່ນ້ອງເບິ່ງ ພີ່ນ້ອງນີ້ເນາະ. ມາເບິ່ງສາວລາວງາມໆນຳກັນພີ່ນ້ອງ. ມື້ນີ້ກໍຖືວ່າຄົນບໍ່ຫຼາຍປານໃດພີ່ນ້ອງ ເພາະວ່າມັນເປັນວັນຫຍັງເດພີ່ນ້ອງ ເຮົາໄປປະມານວັນພຸດພະຫັດນີ້ແຫຼະພີ່ນ້ອງ ຄົນກໍບໍ່ຫຼາຍເນາະຊ່ວງນີ້. ເຮົາມາແຕ່ລະເທື່ອນີ້ຄົນຫຼາຍກວ່ານີ້ພີ່ນ້ອງເອີຍ ເຕັມຜູ້ສາວລາວ. ແຕ່ພີ່ນ້ອງກໍຝາກກົດໄລກົດແຊໄວ້ເດີພີ່ນ້ອງ ດຽວເຮົາຊິຖ່າຍໃຫ້ພີ່ນ້ອງໄດ້ເບິ່ງມື້ໜ້າຫຼາຍກວ່ານີ້ພີ່ນ້ອງເນາະ ເບິ່ງງາມໆ ຊູມໃຫ້ເບິ່ງດີໆກວ່ານີ້ພີ່ນ້ອງ. ມື້ນີ້ຜູ້ສາວບໍ່ຫຼາຍພີ່ນ້ອງເອີຍ ລໍຊົມຄລິບໜ້າ ຊິຖ່າຍໃຫ້ເບິ່ງຫຼາຍໆກວ່ານີ້ພີ່ນ້ອງ. ຕັດພາບມາຕອນນີ້ ເຮົາສອງຄົນກັບບ່າວພຸດກໍມາເຊລຟີກັນຈັກໜ້ອຍເນາະພີ່ນ້ອງເນາະ ເພື່ອເປັນທີ່ລະລຶກວ່າຊັ້ນພີ່ນ້ອງ. ເອົາລະພີ່ນ້ອງເນາະ ຕອນນີ້ກໍໄດ້ເວລາທີ່ເຮົາອອກໄປໜ້າດ່ານແລ້ວພີ່ນ້ອງ. ນີ້ດ່ານໜອງຄາຍເນາະ ໜ້າດ່ານໜອງຄາຍກໍຊິເປັນປະມານນີ້. ຕອນນີ້ເຮົາກໍຊິໄດ້ຂຶ້ນໄປລົດຕູ້ແລ້ວພີ່ນ້ອງເນາະ ເຮົາກະຊິໄດ້ກັບໄປ ກທມ ແລ້ວພີ່ນ້ອງເອີຍ. ດຽວເຈີກັນທີ່ກຸງເທບມະຫານະຄອນ ເຮົາກໍໄປຕໍ່ປະມານ 2 ເດືອນ ໄປຕໍ່ເທື່ອໜຶ່ງພີ່ນ້ອງ. ດຽວຟັງເບິ່ງ ຢູ່ດີມີແຮງເນາະ ປີໃໝ່ເຮົາກໍຊິບໍ່ໄດ້ມາໜອງຄາຍ ເຮົາອາດຊິໄປທາງຊ່ອງເມັກ. ດຽວຈັ່ງໃດກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງຄືເກົ່າເນາະ. ເຜີໆບາງທີເຮົາກໍຊິໄດ້ກັບບ້ານ ກໍພໍດີຖືກເວລາຕໍ່ບັດເລີຍເນາະ ເພາະວ່າເປັນປີໃໝ່ພີ່ນ້ອງເອີຍ. ບາດມາເບິ່ງຜູ້ສາວນຳກັນອີກຄັ້ງພີ່ນ້ອງເອີຍ. ຕອນນີ້ຊິຂຶ້ນລົດຕູ້ເນາະ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍຂຶ້ນລົດຕູ້ແລ້ວເນາະພີ່ນ້ອງ. ຂຶ້ນຕອນ 8 ໂມງເຊົ້າພີ່ນ້ອງເນາະ ກວ່າຊິຮອດກຸງເທບກໍປະມານ 6 ໂມງແລງ ຫຼືວ່າ 6 ໂມງກາງຄືນພີ່ນ້ອງ. ແມ່ນ 6 ໂມງພີ່ນ້ອງເອີຍ 7-8 ໂມງ ຫຼືວ່າ 2-3 ທຸ່ມພຸ້ນແຫຼະພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຕັດພາບມາຕອນນີ້ເຮົາກໍຮອດກຸງເທບມະຫານະຄອນນີ້ເນາະພີ່ນ້ອງເນາະ. ພໍດີປະມານທຸ່ມໜຶ່ງ 2 ທຸ່ມນີ້ເນາະພີ່ນ້ອງເນາະ. ເອົາເນາະ ຕອນນີ້ເຮົາກໍຮອດແລ້ວເນາະ. ເມື່ອຍ ເມື່ອຍ ເມື່ອຍຫຼາຍ. ເຮົາກໍຊິຍ່າງໄປຫາກິນເຂົ້າເນາະພີ່ນ້ອງເນາະ. ກິນກຳລັງຮອດ ພີ່ນ້ອງ ກຳລັງຮອດ. ເອົາເນາະ ເຮົາກໍແວ່ກິນເຂົ້າກ່ອນເນາະ. ຮອດແລ້ວ ຫິວເຂົ້າແຮງຫຼາຍ. ກິນເຂົ້າແລ້ວກັນເນາະ. ເອົາ ສະບາຍດີເນາະພີ່ນ້ອງເນາະ. ຕອນນີ້ເຮົາກະມາຮອດຫ້ອງແລ້ວພີ່ນ້ອງ. ເມື່ອຍຫຼາຍ ມາແຕ່ຕໍ່ບັດເນາະ ບໍ່ໄດ້ນອນຊັ້ນໜ້ອຍ ຕາໂກນຕາດຳເບິດ. ກຳລັງມາຮອດເນາະພີ່ນ້ອງເນາະ. ແມ່ນ ຕາຂຽວເບິດພີ່ນ້ອງເອີຍ. ເມື່ອຍຫຼາຍເນາະ ກະເປັນກຳລັງໃຈໃຫ້ທີມງານເນາະ ຄົນລາວມາເຮັດງານຢູ່ໄທເນາະ. ຈະໄດ້ກະສູ້ໆເດີພີ່ນ້ອງເດີ. ຊ່ວງນີ້ອົດເອົາກ່ອນເນາະ. ກະເມື່ອຍພີ່ນ້ອງ ໄກຫຼາຍ ຢາກນອນກະຢາກນອນ ຕາຈົນດຳພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ທຸກຄົນເນາະ ທີ່ມາທຳງານຢູ່ໄທພີ່ນ້ອງເອີຍ. ຄລິບນີ້ກໍມີສ່ຳນີ້ ເປັນຈັ່ງໃດກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວັນນາ Channel ເດີພີ່ນ້ອງ ເຮົາໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ພາບກໍຖ່າຍເບິ່ງພີ່ນ້ອງແບບຄ່າວໆເນາະ ໄປໄວມາໄວ ແຕ່ທີ່ຈິງແລ້ວ ໂອ້ຍ ນັ່ງລົດທໍລະມານຂະໜາດພີ່ນ້ອງ ກວ່າຊິຮອດ. ວ່າພີ່ນ້ອງຊິໄດ້ເວລານອນແລ້ວພີ່ນ້ອງ. ແມ່ນໆ ຕອນນີ້ກໍເປັນເວລາປະມານ 3 ທຸ່ມມັ້ງເນາະ. ແມ່ນ ປະມານ 3 ທຸ່ມ. ເຮົາໄປຄືນນີ້ກໍປະມານນີ້ແຫຼະພີ່ນ້ອງເອີຍ 3-4 ທຸ່ມປະມານນີ້ ກວ່າຊິຮອດນີ້ ໄກ ພີ່ນ້ອງເນາະ ໄກຫຼາຍພີ່ນ້ອງເອີຍ. ຝົນກໍຕົກຢູ່ຫົນທາງ ຝົນຕົກ ຝົນຕົກຕະຫຼອດທາງເນາະ ມີອຸບັດຕິເຫດນຳທາງອີກ. ແມ່ນພີ່ນ້ອງເອີຍ ອັນຕະລາຍຫຼາຍພີ່ນ້ອງ ຊ່ວງຍາມຝົນເນາະ. ຂັບລົດຂັບລາງກໍ ໂອ້ຍ ມັນໄກພີ່ນ້ອງເອີຍ. ໄກອີ່ຫຼີ ຄັນຊ່ວງເຮົາໄປສະແກ້ວກໍຊິບໍ່ໄກປານນີ້ພີ່ນ້ອງ. ຊ່ວງເຮົາເຄີຍໄປປະມານທ່ຽງຄືນນີ້ແຫຼະພີ່ນ້ອງ ລົດຊິນັດປະມານທ່ຽງຄືນເນາະ. ຄັນເຮົາໄປສະແກ້ວແລ້ວກໍປະມານຕີ 3 ຕີ 4 ກໍຮອດແລ້ວພີ່ນ້ອງ. ແຕ່ນີ້ໄປປະມານ 2-3 ທຸ່ມກໍພຸ້ນ ຮອດປະມານ 6-7 ໂມງເຊົ້າ ມັນໄກກັນຫຼາຍພີ່ນ້ອງເອີຍ. ແມ່ນ ໄກພີ່ນ້ອງເອີຍ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ພວກເຮົາເນາະ ຝາກກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາ Channel ເນາະ. ມື້ໃດເຮົາວ່າງໆກໍຊິມາຖ່າຍໃຫ້ເຫັນເນາະພີ່ນ້ອງ ຣີວິວເບິ່ງນຳກັນຄືເກົ່າພີ່ນ້ອງ. ແຕ່ຊ່ວງນີ້ງານຫຼາຍພີ່ນ້ອງເອີຍ ເຮົາກໍບໍ່ມີເວລາເນາະ ຕ່າງຄົນຕ່າງບໍ່ມີເວລາພີ່ນ້ອງເອີຍ. ໄປເນາະ ຄລິບນີ້ກໍຊິສ່ຳນີ້ເນາະ ບັດນີ້ເນາະ. ແມ່ນພີ່ນ້ອງ ຄລິບນີ້ເຮົາກໍຊິນອນເນາະພີ່ນ້ອງເນາະ ພໍ້ກັນໂອກາດໜ້າເນາະ ມີໂອກາດເຮົາກໍຊິຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ນອນຫຼາຍພີ່ນ້ອງ ເຈີກັນຄລິບໜ້າເນາະພີ່ນ້ອງເນາະ. ໄປ ບາຍ ເຮົາຊົມຄລິບໜ້າພີ່ນ້ອງ.